ທ່ານຜູ້ຊົມ, ໃນຕອນເຊົ້າຂອງມື້ນີ້ 12 ພຶດສະພາ 2026 ທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ເມແກນ ໂຈນສ໌ ເອກອັກຄະລັດຖະທູດແຫ່ງປະເທດອົດສະຕຣາລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕໍ່ດ້ວຍທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດແຫ່ງສາທາລະນະລັດຕວກກີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ວັນໄຊ ພອງສະຫວັນ ໄດ້ສະແດງຄວາມຍິນດີຕ້ອນຮັບທ່ານນາງ ເມແກນ ໂຈນສ໌ ຢ່າງອົບອຸ່ນ ແລະ ປື້ມປີຕິຍິນດີທີ່ທ່ານທູດໄດ້ພົບປະຄັ້ງນີ້. ພ້ອມນີ້ກໍໄດ້ສະແດງຄວາມຊົມເຊີຍຕໍ່ທ່ານທູດທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກລັດຖະບານ ແລະ ປະຊາຊົນອົດສະຕຣາລີ ມາປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດ. ໂອກາດນີ້ ທ່ານນາງ ເມແກນ ໂຈນສ໌ ກໍໄດ້ສະແດງຄວາມຂອບໃຈຕໍ່ທ່ານ ວັນໄຊ ພອງສະຫວັນ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຊົມເຊີຍຕໍ່ທ່ານທີ່ໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງທີ່ສຳຄັນ. ພ້ອມນີ້ສອງທ່ານຍັງໄດ້ສົນທະນາແລກປ່ຽນໃນຫຼາຍດ້ານ ຫຼາຍບັນຫາ. ທ່ານທູດຍັງໄດ້ໃຫ້ຄວາມສົນໃຈຕໍ່ວຽກງານການຕິດຕາມກວດກາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ. ແລະ ໃນວັນດຽວກັນ, ທ່ານ ວັນໄຊ ພອງສະຫວັນ ກໍໄດ້ຕ້ອນຮັບທ່ານນາງ ໂອຢາ ຊາຢາ ເອກອັກຄະລັດຖະທູດແຫ່ງສາທາລະນະລັດຕວກກີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສະແດງຄວາມຊົມເຊີຍທ່ານທູດທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກລັດຖະບານ ແລະ ປະຊາຊົນສາທາລະນະລັດຕວກກີ ມາປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຂອງສອງປະເທດ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເຮັດວຽກຢ່າງໃກ້ຊິດຮ່ວມກັບທ່ານທູດ ກໍຄືສະຖານທູດສາທາລະນະລັດຕວກກີ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ.